ຫຼັງຈາກທີ່ວ່າທອນມາຢູ່ກັບພໍ່ແມ່ໄດ້ປະມານ 2 ມື້ຫາ 3 ມື້ເນາະທຸກຄົນ, ທອນກໍຕ້ອງເດີນທາງອີກແລ້ວ. ນີ້ແຫຼະເວລາແຫ່ງຄວາມສຸກ ມັນກະຊິສັ້ນໆແດ່ນັ້ນລະທຸກຄົນເອີຍ. ໃຈໜຶ່ງກໍບໍ່ຢາກຈາກໄປໃສດອກ, ກໍຢາກຢູ່ນຳເພິ່ນດົນໆນັ້ນລະ, ແຕ່ເຮົາກໍຕ້ອງໄປ ເພາະມັນຄືໜ້າທີ່ຂອງເຮົາ. ມື້ນີ້ກໍເປັນມື້ທີ່ວ່າພວກເຮົານີ້ຕ້ອງເດີນທາງອີກແລ້ວ, ເພາະວ່າມື້ນີ້ເຮົາຈະລົງມາຍັງບ້ານເກີດຂອງເມຍຂອງທອນນັ້ນເອງ, ນັ້ນກໍຄືບ້ານຂີ້ນາກເດີທຸກຄົນເດີ. ແລະ ວິທີເດີນທາງຂອງທອນກໍຈະນັ່ງເປັນລົດທົວ ຫຼືວ່າລົດເມເດີ. ແລະ ກໍມີຫຼາຍໆຄົນຖາມທອນມາວ່າ ໄລຍະທາງຈາກບ້ານບ່າວທອນຫາບ້ານເມຍນີ້ໄກບໍ່? ຖາມວ່າໄກບໍ່? ສຳລັບທອນກໍຮູ້ສຶກວ່າໄກຢູ່ນະທຸກຄົນເນາະ. ລວມໆແລ້ວເນາະທຸກຄົນ ໄລຍະທາງກໍຢູ່ທີ່ປະມານ 300 ກິໂລແມັດ ບວກລົບປະມານນີ້ລະ. ສ່ວນເວລາຂອງການເດີນທາງກໍຂຶ້ນກັບເວລາທີ່ເຮົາຂຶ້ນລົດ ຫຼືວ່າລົດທີ່ເຮົານັ່ງເລີຍເດີທຸກຄົນເດີ. ຖ້າເຮົາຂຶ້ນຖືກລົດທີ່ວ່າເພິ່ນຂັບລົດໄວແດ່ ເຮົາກໍຈະຮອດໄວ, ຖ້າຂັບຊ້າເຮົາກໍຈະຮອດຊ້າ. ສ່ວນວິທີການເດີນທາງຂອງທອນເນາະ ກໍຈະຂຶ້ນລົດເມຢູ່ທີ່ບ້ານຂອງທອນນະ ມາລົງຢູ່ທີ່ປາກເຊ ຫຼືວ່າຫຼັກ 8 ໃຕ້. ຫຼັງຈາກນັ້ນທອນຈັ່ງຄ່ອຍໄດ້ນັ່ງລົດສອງແຖວເນາະ ເພາະເນາະ ມາຍັງບ້ານເມຍຂອງທອນ ນັ້ນກໍຄືບ້ານຂີ້ນາກນີ້ລະ. ສ່ວນເວລາທີ່ທອນເດີນທາງໃນມື້ນີ້ລວມໆແລ້ວກໍປະມານ 9 ຊົ່ວໂມງເລີຍເດີທຸກຄົນ. ທອນມາຮອດບ້ານເມຍກໍປະມານບ່າຍ 3 ເພາະວ່າທອນຂຶ້ນລົດກໍປະມານ 7 ໂມງກວ່າໆເນາະ. ຫຼັງຈາກທີ່ມາຮອດກໍນີ້ເລີຍທຸກຄົນເອີຍ ບັນຍາກາດບ້ານຂອງແມ່ນ້ອງສາຕີເນາະ ແລະ ນີ້ກໍເປັນເຮືອນຂອງແມ່ນ້ອງສາຕີເດີທຸກຄົນເດີ. ກໍຈະຢູ່ກາງໄຮ່ນາແບບນີ້ເລີຍ. ຫຼັງຈາກທີ່ມາຮອດ ເພິ່ນກໍຈະໄດ້ມາຂົນເສື້ອຜ້າໃຫ້ກັບເອື້ອຍນ້ອງຂອງເພິ່ນນັ້ນລະ. ເສື້ອຜ້າເຫຼົ່ານີ້ກໍຈະເປັນເສື້ອຜ້າທີ່ເຮົາເອົາມາຈາກກຸງເທບເລີຍເດີ. ອາດຈະມີເສື້ອຜ້າທີ່ພວກເຮົາຊື້ມາແລ້ວພວກເຮົາບໍ່ໄດ້ໃຊ້ ແລ້ວກໍມີເສື້ອຜ້າທີ່ວ່າເຮົາຊື້ມານຳແດ່ ເພື່ອທີ່ເອົາມາຝາກພວກເພິ່ນນັ້ນລະ.